ເຮືອໂດຍສານ ຢູ່ອ່າງນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ ພີ່ນ້ອງ. ແລ່ນໄປເຂດພູດອຍ ກໍຄືຕາແສງທ່າໄພບ້ານ, ຕາແສງເຕີງ, ຕາແສງນາຫວ່າງ ອອກທຸກມື້ 10 ໂມງເຄິ່ງ ຫາ 11 ໂມງ ເຮືອໂດຍສານອອກ ໄປຮອດຕາແສງທ່າໄພບ້ານກະ 15 ໂມງກວ່າໆ ພຸ້ນ ແລ່ນອອກໄປພຸ້ນລະພີ່ນ້ອງເອີຍ. ໃຊ້ເວລາຢູ່ 3-4-5 ຊົ່ວໂມງ ເນື່ອງຈາກວ່າລະດູນີ້ນ້ຳແຫ້ງ ເດືອນ 11 ເດືອນ 10 ພຸ້ນລະ ເດືອນ 10 ເດືອນ 11 ນ້ຳເຕັມໂດ. ດຽວນີ້ນ້ຳຂຶ້ນມານີ້ແດ່ແລ້ວນີ້ ທາງເສັ້ນນີ້ເລີ່ມຊິຖ້ວມແລ້ວນະ ທາງເສັ້ນນີ້ລັດໃສ່ໂຮງໝໍນະ ນີ້ລະ ລັດໃສ່ໂຮງໝໍ ເລີ່ມຂຶ້ນຫຼາຍແດ່ແລ້ວນະ. ນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ ພີ່ນ້ອງເອີຍ ສປປ ລາວ.